ສະບາຍດີທ່ານຜູ້ຊົມ, ມື້ນີ້ເຮົາເຂົ້າມາທາງແຂວງສະຫວັນນະເຂດເນາະ ຫຼືວ່ານະຄອນໄກສອນພົມວິຫານທ່ານຜູ້ຊົມ. ຫ່າງໄປປະມານ 3-4 ປີແລ້ວ ບ່າວທິດບໍ່ໄດ້ມາພີ່ນ້ອງເອີຍ. ມື້ນີ້ມີໂອກາດມາທາງນະຄອນຫຼວງ ນະຄອນໄກສອນເນາະທ່ານຜູ້ຊົມ. ອັນນີ້ຄືຕົວເມືອງແຂວງສະຫວັນນະເຂດເນາະ, ເຂົາເອີ້ນຫຍັງ ໄດໂນເສົາບໍ? ວົງວຽນໄດໂນເສົາແຂວງສະຫວັນນະເຂດທ່ານຜູ້ຊົມເອີຍ. ດຽວມື້ນີ້ເຮົາຊິຖ່າຍຄລິບຢູ່ທາງຕົວເມືອງໃຫຍ່ໆເນາະທ່ານຜູ້ຊົມ, ແລ້ວກໍເຮົາຊິຂີ່ລົດເລາະເບິ່ງບັນຍາກາດຕາມຕົວເມືອງທ່ານຜູ້ຊົມ. ເດ້ ນີ້ແຫຼະພີ່ນ້ອງເອີຍ, ຂີ່ຊ້າໆກໍໄດ້ເນາະ ພໍດີເລີຍ. ມີຫຼາຍປະເທດຢູ່ເດ້. ໂອເຄພີ່ນ້ອງເອີຍ, ເອີ້ນຫຍັງວະ ກອງເນາະ ກອງ. ໂອ້ ກອງ ກອງພີ່ນ້ອງ. ພາເຂົ້າແບບຊີ້ເນາະ, ນີ້ໆ ທາງໜ້າເລີຍພີ່ນ້ອງ, ເປັນພາຂວັນຫັ້ນນະ. ພາຂວັນ ໝາຍເຖິງເຮົາສູດຂວັນສູດຫຍັງຕ່າງໆ ພີ່ນ້ອງ, ໃນການເຮັດພິທີຜູກຂໍ້ຕໍ່ແຂນ ຫຼືວ່າງານດອງເນາະພີ່ນ້ອງ, ເສຍເຄາະຫຍັງຕ່າງໆ ຕ້ອງມີພາຂວັນແບບຊີ້ເນາະພີ່ນ້ອງ. ຢູ່ລາວເປັນສັນຍະລັກອັນທີ່ ໂອມັງ ຈະຄືກວາງນີ້ແຫຼະເນາະ. ມັນມີໂອມັງກັບຄືກວາງນຳແມ່ນບໍ່ນີ້? ກວາງກໍມີເດ້ພີ່ນ້ອງເດ້. ໂອເຄ ໄປຕະຫຼາດໜ້ອຍໜຶ່ງ. ຮອດຕະຫຼາດແລ້ວ. ໃຜທີ່ມາໃນເມືອງບໍ່ຮູ້ເສັ້ນທາງກໍເບິ່ງຕາມຄລິບນີ້ເລີຍໄດ້ເລີຍເນາະ. ມາແຕ່ໄທບໍ່ ຫຼືມາແຕ່ບ້ານນອກ ຫຼືມາຈາກເຊໂປນ ເມືອງພີນເນາະພີ່ນ້ອງ, ມາຈາກເມືອງນອງຫຍັງກໍຕາມ, ຄັນມາເບິ່ງຄລິບນີ້ອາດຈະຮູ້ເສັ້ນທາງເພີ່ມເຕີມເນາະພີ່ນ້ອງ, ວ່າໄປທາງໃດເນາະ. ດຽວຕິດຕາມຮັບຊົມນຳກັນເດີ, ເພາະວ່າເຮົາກໍບໍ່ໄດ້ມາດົນແລ້ວ, ເພາະວ່າມື້ນີ້ເຮົາຕັ້ງໃຈວ່າຊິມາປ່ຽນແບັດເຕີຣີໂທລະສັບໄອໂຟນເນາະພີ່ນ້ອງ, ເພາະວ່າຢູ່ບ້ານບ່າວທິດປ່ຽນບໍ່ໄດ້ຫັ້ນນະ, ມັນບໍ່ມີອັນເຄື່ອງມືທີ່ທັນສະໄໝ, ບໍ່ມີຊ່າງທີ່ວ່າ ອີ່ຫຍັງເຂົາເອີ້ນ ຮັບປະກັນ ມີຄຸນນະພາບຫັ້ນນະ. ແລ້ວເຮົາມາປ່ຽນຢູ່ໃນເມືອງ ຕົວເມືອງໃຫຍ່ໆ ມັນຊິເປັນແບບອີ່ຫຍັງ ຊິນກັນນ້ຳຕ່າງໆ ມັນຊິດີຂຶ້ນຫັ້ນນະພີ່ນ້ອງ. ຮ້ານເຂົາເຈົ້າກໍຊິຮັບປະກັນອີກເນາະ, ຄືແບັດເຕີຣີເຂົາເຈົ້າກໍຊິຮັບປະກັນອີກ 1 ເດືອນ. ຖ້າແບັດເຕີຣີມີບັນຫາຫຍັງ ເຂົາເຈົ້າສາມາດປ່ຽນໃຫ້ໄດ້ເນາະພີ່ນ້ອງ. ບ່າວທິດໄດ້ສົ່ງຖາມແລ້ວເບື້ອງຕົ້ນ, ແຕ່ວ່າເຮົາກໍເທິນໄດ້ມາແລ້ວ ເຮົາກໍເລີຍຊິເປີດຄລິບຖ່າຍອັນບັນຍາກາດໃນຕົວເມືອງອັນນະຄອນໄກສອນພົມວິຫານເນາະ, ຫຼືວ່າເອີ້ນອີກຢ່າງກໍແຂວງສະຫວັນນະເຂດເນາະພີ່ນ້ອງ, ເມືອງໄກສອນເນາະພີ່ນ້ອງ. ຕອນນີ້ລົດກໍຫຼາຍຢູ່ ຕອນທ່ຽງເນາະພີ່ນ້ອງ. ປະມານຈັກໂມງຕອນນີ້? ປະມານ 10 ໂມງບໍ? ໂອເຄພີ່ນ້ອງເອີຍ, ໄປ ດຽວອັນຊິຂີ່ລົດເຂົ້າໄປທາງໃນເມືອງພຸ້ນແຫຼະ, ແຖວແຄມຂອງພຸ້ນແຫຼະ. ດຽວຮັບຊົມນຳກັນເດີທ່ານຜູ້ຊົມ, ບັນຍາກາດຊິເປັນຈັ່ງໃດກັນເນາະ. ເບິ່ງວິວບັນຍາກາດນີ້ພີ່ນ້ອງ, ບັນຍາກາດຢູ່ນະຄອນໄກສອນພົມວິຫານ. ດຽວບ່າວທິດຊູມເຂົ້າໄປເລີຍພີ່ນ້ອງ. ມີແຄນເນາະ ມີແຄນ ມີອີ່ຫຍັງ ໄດໂນເສົາ. ແຕ່ວົງວຽນກໍມີຫຼາຍວົງວຽນຢູ່, ບ່າວທິດຊິເລາະເບິ່ງພີ່ນ້ອງ ແລ້ວຊິຖ່າຍແຕ່ລະວົງວຽນເນາະທ່ານຜູ້ຊົມ. ບັນຍາກາດໃນເມືອງບໍ່ໄດ້ມາດົນແລ້ວພີ່ນ້ອງເອີຍ, ມາຮັບບັນຍາກາດອີກຄັ້ງເນາະ. ໄປ ວັນນີ້ຊິຂີ່ລົດເຂົ້າໄປທາງໃນເມືອງພຸ້ນແຫຼະພີ່ນ້ອງເອີຍ, ຂີ່ລົດຈັກມາກັບຫຼານຊາຍເນາະພີ່ນ້ອງ. ສະບາຍດີ ສະບາຍດີທ່ານຜູ້ຊົມນະ. ໂອເຄພີ່ນ້ອງ, ດຽວຕິດຕາມຮັບຊົມນຳກັນ ເຂົ້າໄປທາງໃນເມືອງບັດນີ້ເນາະ. ໄປ ເຈົ້າຂັບເລີຍກໍໄດ້. ໂອເຄ ກຳລັງຊິເດີນທາງໄປທາງວົງວຽນອັນອາຊຽນພີ່ນ້ອງ. ວົງວຽນອາຊຽນກໍຄືກຸ່ມທີ່ເປັນສະມາຊິກອາຊຽນ ຢູ່ໃນອັນທີ່ເປັນສະມາຊິກອາຊຽນນະ ມີຈັກປະເທດເນາະພີ່ນ້ອງ? ປະມານ 10 ປາຍປະເທດແຫຼະ. ແຕ່ກີ້ນະ 10 ປະເທດ, ດຽວນີ້ບໍ່ຮູ້ຄືກັນ, ປະມານ 10 ປາຍປະເທດດຽວນີ້ເນາະ. ສັນຍະລັກຢູ່ທາງນະຄອນຫຼວງ ນະຄອນໄກສອນພີ່ນ້ອງ. ຢາກຫຼົງຕະຫຼອດ ນະຄອນຫຼວງກັບນະຄອນໄກສອນພີ່ນ້ອງ. ເສັ້ນທາງນີ້ເສັ້ນທາງສອງເລນທ່ານຜູ້ຊົມເອີຍເນາະ. ອາດຊິມີສຽງລົມແດ່ເດີພີ່ນ້ອງ ເພາະວ່າເຮົາຂີ່ລົດຈັກນຳຕອນນີ້ເນາະ. ຖ່າຍບັນຍາກາດຕໍ່ໄປເລີຍ. ລົດກໍຢາກຫຼາຍເລີຍພີ່ນ້ອງ. ກໍບໍ່ໄກປານໃດເນາະ, ປະມານຫຼັກສອງຫຼັກນີ້ແຫຼະພີ່ນ້ອງເອີຍ. ກະຕ່າງຫຼາຍຢູ່ ບໍ່ໄດ້ມາດົນແລ້ວ ກະຕ່າງຫຼາຍຢູ່ເດີພີ່ນ້ອງ. ກະອັບເດດມາ ຫ້າງຮ້ານເຮືອນກະ ແບບຖີ່ກັນຂຶ້ນອີກເນາະ ເຮືອນຂະຫຍາຍກັນຂຶ້ນອີກ. ອັນນີ້ເປັນເທັກເນາະພີ່ນ້ອງ. ທາງນີ້ ທາງຂ້າງເບື້ອງຂວາມືກໍເປັນມີໄວຫວານອີກພີ່ນ້ອງ ຮ້ານກິນດື່ມເນາະ ຮ້ານເທັກ. ທາງແວ່ເຂົານີ້ເນາະ ໄວຫວານເນາະ ແມ່ນບໍ່? ທາງແວ່ເຂົານີ້ພີ່ນ້ອງ ໄວຫວານ. ເຂົ້າໄປນີ້ແມ່ນຮ້ານໄວຫວານເທັກ. ເດ້ໆໆ ພີ່ນ້ອງ ຫຼັງແດງໆນີ້. ແຕ່ວ່າມື້ນີ້ເຮົາຊິໄປປ່ຽນແບັດໂທລະສັບກ່ອນ ແລ້ວກະຊິໄປສວນນ້ຳເນາະ. ດຽວລໍຖ້າຮັບຊົມນຳກັນເດີພີ່ນ້ອງ. ດຽວບ່າວທິດຊິໄປຖ່າຍຢູ່ວົງວຽນອີກເທື່ອໜຶ່ງ. ນີ້ເປັນຕະຫຼາດວາສະໜາພີ່ນ້ອງ ຕະຫຼາດວາສະໜາ ເພິ່ນຍັງບໍ່ມີຄົນມາຂາຍຕິບໍ ຕະຫຼາດວາສະໜາເນາະ. ຮະ ງຽບເນາະ ງຽບເລີຍພີ່ນ້ອງ ບໍ່ມີຄົນມາຂາຍ. ເອົາບັນຍາກາດໃນເມືອງເນາະ ຮ້ານຂາຍລົດ. ຫຼາຍບໍລິສັດໃຫຍ່ໆເຂົ້າມາລົງທຶນ ສ່ວນໃຫຍ່ກໍມາຈາກ ສປ ຈີນ ສປ ຫວຽດນາມ ແລ້ວກໍ ສປ ໄທເນາະ ປະເທດໄທພີ່ນ້ອງ. ໄທນີ້ນັກທຸລະກິດລົງມາ ເຂົ້າມາລົງທຶນຫຼາຍເລີຍ. ຍົກຕົວຢ່າງປ້ຳນ້ຳມັນເນາະ ປຕທ ພີ່ນ້ອງ. ມີແຕ່ບໍລິສັດ ຮ້ານຄ້ານີ້ ກະຄົນແຖວໃນເມືອງ ບາງທີເຂົາກໍໄປຮັບຈ້າງເຂົ້າບໍລິສັດຫຼາຍຄົນຢູ່ພີ່ນ້ອງເອີຍເນາະ ຕົວເມືອງໃຫຍ່ໆ. ນີ້ແຫຼະ ມາກັບຫຼານເນາະ ນີ້. ໂອ້ ເຮືອນຫຼັງນີ້ງາມໆ ພີ່ນ້ອງ ງາມແຮງເນາະ. ໂອເຄພີ່ນ້ອງ ຊິຮອດວົງວຽນອາຊຽນແລ້ວພີ່ນ້ອງ. ຫຼາຍຄົນກໍຄືຊິຮູ້ຢູ່ເນາະ ອາຊຽນໝາຍເຖິງຫຍັງພີ່ນ້ອງ ໝາຍເຖິງອັນ ກຸ່ມເສດຖະກິດ 10 ກວ່າປະເທດເນາະພີ່ນ້ອງ ທີ່ເຂົາເປັນສະມາຊິກ ມີອິນໂດເນເຊຍ, ລາວ, ຫວຽດນາມ, ໄທ, ຫຍັງ ຂະເໝນບໍພີ່ນ້ອງ, ກຳປູເຈຍເນາະ. ເດ້ ນີ້ແຫຼະພີ່ນ້ອງເອີຍ. ຂີ່ຊ້າໆກໍໄດ້ເນາະ ພໍດີເລີຍ ມີຫຼາຍປະເທດຢູ່ເດ້. ໂອເຄພີ່ນ້ອງເອີຍ ກໍຊິສ່ຳນີ້ແຫຼະເນາະ. ດຽວອອກໄປທາງຈຸດອັນນັ້ນອີກ ຈຸດອຸໂມງອີກພີ່ນ້ອງເອີຍ ບາດນີ້. ຮະ? ໃຜ? ແມ່ນບໍ່? ເອີ ພີ່ນ້ອງ ເຂົ້າໄປທາງ ບາດນີ້ ອັນນັ້ນພຸ້ນໃດ໋ພີ່ນ້ອງ ບາດນີ້ຕະຫຼາດພຸ້ນ ຕະຫຼາດໃຫຍ່ສະຫວັນໄຊເດ້ບາດນີ້ພີ່ນ້ອງ. ຕອນນີ້ເຮົາຍັງຢູ່ແຖວຫ້ອງວ່າການເນາະ ຫ້ອງວ່າການແຂວງ. ແຖວເຂດນີ້ເປັນເຂດທີ່ວ່າສຳນັກງານນາຍົກ ຫຼື ສຳນັກງານຫຍັງເຂົາເອີ້ນ ເຈົ້າແຂວງ ວ່າສຳນັກງານອັນ ຫ້ອງວ່າການແຂວງເນາະພີ່ນ້ອງ. ເພິ່ນປັບປຸງໃໝ່ຫຼາຍເລີຍແຖວນີ້ພີ່ນ້ອງ ເສັ້ນທາງກໍດີງາມເນາະ. ຕອນແລງເຂົາເຈົ້າກໍຊິມານັ່ງຫຼິ້ນແຖວເດີ່ນຫຍ້າເນາະ ເດີ່ນສາທາລະນະ. ຄລິບນີ້ເປັນຄລິບແລກທີ່ວ່າຖ່າຍໃນເມືອງເດີທ່ານຜູ້ຊົມເນາະ. ຖ້າວ່າວິວດີກໍອາດຊິໄດ້ມາອີກພີ່ນ້ອງເອີຍ ຄັນວ່າມີວິວ ຍອດວິວທີ່ດີ. ຖ້າວິວບໍ່ດີກໍຄືຊິບໍ່ໄດ້ມາ. ໂອ້ ອັນນີ້ເປັນຫຍັງ ເອີ້ນຫຍັງວະ ກອງເນາະ ກອງ. ໂອ້ ກອງ ກອງ ພີ່ນ້ອງ ກອງແຄນ ກອງຕຸ້ມ ເປົ່າປີເນາະ ຄົບເລີຍ. ໂອເຄ ອັບເດດບ່ອນລະໜ້ອຍ ບ່ອນລະໜ້ອຍ ພີ່ນ້ອງ ມັນກວ້າງ ເຮົາຕ້ອງຄ່ອຍໄປເນາະ. ຕາມແຂວງສະຫວັນນະເຂດເນາະ ນະຄອນໄກສອນພົມວິຫານ ພີ່ນ້ອງ ກະຕົວເມືອງໃຫຍ່ກວ້າງເນາະ. ແຂວງສະຫວັນນະເຂດແມ່ນແຂວງທີ່ໃຫຍ່ທີ່ສຸດໃນປະເທດລາວ ພີ່ນ້ອງເອີຍ. ແຂວງທີ່ກວ້າງ ແລະ ກໍໃຫຍ່ທີ່ສຸດ ເນື້ອທີ່ຫຼາຍກວ່າໝູ່ໃນປະເທດລາວເລີຍເນາະ. ໂອເຄ ຕອນນີ້ເຮົາກຳລັງມຸ່ງໜ້າໄປສູ່ຕະຫຼາດ ແລ້ວກະໂອມັງ ພີ່ນ້ອງ. ໂອມັງ ໃນວົງວຽນ 11 ແຍກ ເຂົາເຈົ້າເອີ້ນໂອມັງເນາະ ພີ່ນ້ອງ. ຮະ? ເອີ ໂຮງຮຽນຂັບໝາກເບັນກ່ອນບໍ? ອໍ ມີຂັບໝາກເບັນແບບພາເຂົ້າ ພາເຂົ້າ ເອີ້ນ ຄັນເປັນພາເຂົ້າ ຜ້າຜູກແຂນຫຍັງຫັ້ນນະພີ່ນ້ອງ. ເວລາມີງານດອງເຂົາເຈົ້າມີພາເຂົ້າແບບຊີ້ເນາະ. ນີ້ໆໆ ທາງໜ້າເລີຍພີ່ນ້ອງ ເປັນພາຂວັນຫັ້ນນະ ພາຂວັນ ໝາຍເຖິງເຮົາສູດຂວັນສູດຫຍັງຕ່າງໆ ພີ່ນ້ອງ ໃນການເຮັດພິທີຜູກຂໍ້ຕໍ່ແຂນ ຫຼືວ່າງານດອງເນາະພີ່ນ້ອງ ເສຍເຄາະຫຍັງຕ່າງໆ ຕ້ອງມີພາຂວັນແບບຊີ້ເນາະພີ່ນ້ອງ. ຢູ່ລາວເປັນສັນຍະລັກອັນທີ່ໃນ ສປປ ລາວ ເຮົາມີເຮັດມາແຕ່ໃດມາພີ່ນ້ອງເອີຍ ຊິມີເນາະ ບາດ ໄກ່ ອີ່ຫຍັງຕ່າງໆ ນີ້. ທາງນີ້ແມ່ນທາງໄປຕະຫຼາດເນາະພີ່ນ້ອງເນາະ ຕະຫຼາດສະຫວັນໄຊ ໄປທາງນີ້ກໍໄດ້ເນາະ. ແລ້ວກະຄິວລົດກໍຢູ່ທາງນີ້ແຫຼະພີ່ນ້ອງເອີຍ ໃກ້ໆກັນກັບພາຂວັນ. ບັດນີ້ຊິຮອດໂອມັງແລ້ວບັດນີ້ເນາະ. ຊິຮອດໂອມັງແລ້ວບັດນີ້ພີ່ນ້ອງເອີຍ. ໂອມັງກໍຄືກວາງນີ້ແຫຼະເນາະ ມັນມີໂອມັງກັບກວາງນຳແມ່ນບໍ່ນີ້? ກວາງກໍມີເດ້ພີ່ນ້ອງເດ້. ໂອເຄ ໄປຕະຫຼາດໜ້ອຍໜຶ່ງ. ໂອ້ ຕຶກນີ້ແລ້ວແຫຼະ ຕຶກນີ້ຈະຄືວ່າໄດ້ຍິນວ່າ ຄືວ່າຄົນໄທບໍ່ມາລົງທຶນເນາະພີ່ນ້ອງ ຕຶກນີ້. ອັນນີ້ຮ້ານຂາຍຄຳທີ່ວ່າເຂົາເຈົ້າປຸ້ນແມ່ນບໍ່? ຢູ່ພຸ້ນບໍ່? ພີ່ນ້ອງ ຮ້ານຂາຍຄຳຫຼາຍແຖວນີ້. ອັນນີ້ຕະຫຼາດເດີທ່ານຜູ້ຊົມ ຕະຫຼາດສະຫວັນໄຊ ຕະຫຼາດໃຫຍ່ເນາະ ແຕ່ມັນມີຫຼາຍທາງເຂົ້າຢູ່. ອັນນີ້ເປັນທາງເຂົ້າທີ່ອີກໜຶ່ງທາງເຂົ້າວ່າຊັ້ນຊະ. ດຽວຂີ່ຮອດພຸ້ນແລ້ວໂຄ້ງກັບຄືນກໍໄດ້ເນາະ ໄປບ່ອນປ່ຽນແບັດໂທລະສັບພີ່ນ້ອງເອີຍ. ດຽວເຮົາອັບເດດໃຫ້ເບິ່ງສ່ຳນີ້ກ່ອນພີ່ນ້ອງເອີຍ ມີແຕ່ຊິເຮົາຊິໄປປ່ຽນແບັດໂທລະສັບບັດນີ້ເນາະ. ຮອດຕະຫຼາດແລ້ວ ໃຜທີ່ມາໃນເມືອງບໍ່ຮູ້ເສັ້ນທາງກໍເບິ່ງຕາມຄລິບນີ້ເລີຍໄດ້ເລີຍເນາະ. ມາແຕ່ໄທບໍ່ ຫຼືມາແຕ່ບ້ານນອກ ຫຼືມາຈາກເຊໂປນ ເມືອງພີນເນາະພີ່ນ້ອງ ມາຈາກເມືອງນອງຫຍັງກໍຕາມ ຄັນມາເບິ່ງຄລິບນີ້ອາດຈະຮູ້ເສັ້ນທາງເພີ່ມເຕີມເນາະພີ່ນ້ອງ ວ່າໄປທາງໃດເນາະພີ່ນ້ອງ. ອັນນີ້ກໍເປັນລົດເມແຕ່ລະບ້ານແຕ່ລະເມືອງເນາະ ຄືແຂວງສະຫວັນນະເຂດມີ 15 ບໍ່ 17 ເມືອງ 18 ເມືອງບໍ່ດຽວນີ້ພີ່ນ້ອງ ເພິ່ນເພີ່ມຂຶ້ນເນາະ. ກໍຄົບເລີຍ ລົດໂດຍສານຢູ່ນີ້ເຕັມເລີຍ. ໂອ້ ພີ່ນ້ອງ ຮ້ານບ່ອນປຸ້ນຄຳບ່ອນນີ້ແຫຼະພີ່ນ້ອງເອີຍ ທາງໜ້ານີ້ແຫຼະ ເຂົາເຈົ້າປຸ້ນຄຳ. ວັນເສົາອາທິດບໍ່ຈັກມາປຸ້ນແມ່ນບໍ່? ໂອເຄພີ່ນ້ອງ ດຽວເຮົາໄປປ່ຽນແບັດໂທລະສັບພີ່ນ້ອງ 2,000 ບາດ ແບັດໂທລະສັບນະພີ່ນ້ອງ ເພິ່ນເວົ້ານະ ຖາມເພິ່ນຕອນນັ້ນນະ ແບັດແທ້ໄດ້ 2,000 ບາດໄດ໋. ກໍໃນເມືອງ ກຳລັງມຸ່ງໜ້າເຂົ້າເສັ້ນໃນເມືອງ ເຂົາເຈົ້າເອີ້ນວ່າ ພີ່ນ້ອງ ມັນມີຢູ່ແຂວງສະຫວັນນີ້ ຄັນໃຜເຄີຍມາສະຫວັນນະເຂດ ຊິຮູ້ດີວ່າເສັ້ນໃນເມືອງມັນເປັນເສັ້ນຫຍັງ ເຂົາເອີ້ນເສັ້ນທີ່ວ່າຄົນມັກໄປຫຼິ້ນ ມັກຂີ່ລົດເລາະຍາມມື້ແລງພີ່ນ້ອງເອີຍ. ເປັນເສັ້ນໃນເມືອງເຂົາເອີ້ນເນາະ ກຳລັງຊິເຂົ້າໄປສູ່ເສັ້ນໃນເມືອງພີ່ນ້ອງຕອນນີ້ ແລ້ວກໍໄປທາງເສັ້ນແຄມຂອງເນາະພີ່ນ້ອງ. ໄປເພິ່ນວ່າແປງທາງເນາະພີ່ນ້ອງ. ໂອ້ ແປງທາງບໍ່ນີ້? ການແປງທາງຂອງເພິ່ນ. ນີ້ຄືທາງເສັ້ນໃນເມືອງພີ່ນ້ອງ ເສັ້ນທາງ ເສັ້ນຄົນທີ່ມັກເລາະຕອນແລງພີ່ນ້ອງ ແລະ ຄົນໄວລຸ້ນ ກຸ່ມສາວຕ່າງໆ ມັກຂີ່ລົດເລາະຕອນແລງ ແລ້ວກໍເລາະອອກມານີ້ ອອກໄປສູ່ແຄມຂອງເນາະພີ່ນ້ອງ. ອັນນີ້ກຳລັງໄປ ທາງເສັ້ນນີ້ເປັນເສັ້ນໄປແຄມຂອງ ແລ້ວກໍເສັ້ນນີ້ແຫຼະທີ່ເຮົາຈະໄປປ່ຽນແບັດໂທລະສັບ ແບັດເຕີຣີໄອໂຟນເນາະພີ່ນ້ອງ. ກໍມີຫຼາຍຮ້ານຢູ່ ແຕ່ວ່າເຮົາຮູ້ຮ້ານນີ້ທີ່ວ່າເຮົາໝັ້ນໃຈເນາະພີ່ນ້ອງ. ເຮົາກໍເລືອກເບິ່ງກ່ອນວ່າບາງທີຮ້ານນີ້ເພິ່ນບໍ່ຢູ່ ກໍໄປເບິ່ງຮ້ານໃຫຍ່ໆອີກເນາະ ເບິ່ງນຳກັນ. ເຮົາບໍ່ເຕີມນ້ຳມັນບໍ່? ລືມເຕີມນ້ຳມັນແຫຼະ. ໂອເຄ ໄປເຕີມຮ້ານຕໍ່ໄປເນາະ. ແຖວນີ້ເປັນເສັ້ນທີ່ເປັນບ່ອນທີ່ວ່າຍາມມື້ແລງເຂົາເຈົ້າຊິມາແລ່ນ ນັ່ງຫຼິ້ນ ອອກກຳລັງກາຍເນາະພີ່ນ້ອງ ເປັນອະນຸສາວະລີເນາະ. ແຖວແຄມຂອງເພິ່ນຊິເຮັດເປັນສວນຫຍ້າອະນຸສາວະລີ. ເບິ່ງຄລິບນີ້ອາດຈະຈົບໃນຄລິບດຽວ ຮູ້ໝົດເລີຍບາງທີເນາະພີ່ນ້ອງ. ໃນຕົວເມືອງແຂວງສະຫວັນນະເຂດເນາະ. ເຮົາຂີ່ລົດເລາະ ພາເລາະເບິ່ງ. ຄັນມາໃນຊ່ວງບຸນຄົນຫຼາຍເນາະພີ່ນ້ອງ, ຊ່ວງບຸນຊ່ວງເຮືອ. ແຕ່ວ່າຊ່ວງນີ້ໝົດ ວິດແລ້ວ ບຸນຊ່ວງເຮືອ, ຍັງມີບຸນຢ່າງອື່ນອີກພີ່ນ້ອງ. ຊ່ວງນີ້ບໍ່ມີບຸນແລ້ວ ຊ່ວງນີ້ອາດຊິມີງານຄອນເສີດຕ່າງໆເນາະ. ບັດນີ້ ອັນນີ້ຄືອະນຸສາວະລີ ບໍ່ແມ່ນອະນຸສາວະລີ ສວນສາທາລະນະຫຍັງຫັ້ນແຫຼະພີ່ນ້ອງເອີຍ. ເສັ້ນທາງທີ່ເຮົາກຳລັງໄປນີ້ຄືແມ່ນເສັ້ນທາງໄປໂຮງໝໍ ກໍແມ່ນໂຮງໝໍແຂວງເດີທ່ານຜູ້ຊົມ. ໂຮງໝໍແຂວງນີ້ຢູ່ລຸ່ມນີ້ ລົງໄປທາງໜ້ານີ້ແມ່ນຖ້າເບິ່ງຂວາມື ໂຮງໝໍແຂວງສະຫວັນນະເຂດເລີຍພີ່ນ້ອງ. ມັນຊິມີຄລີນິກຫຍັງຕ່າງໆຄົບເນາະພີ່ນ້ອງ ຄົບວົງຈອນ. ອັນນີ້ເປັນໂຮງໝໍຫວຽດບໍ່ນີ້ ຫຼືວ່າອີ່ຫຍັງວະ? ໂຮງໝໍ ໂຮງໝໍນານາຊາດເນາະພີ່ນ້ອງ ໂຮງໝໍນານາຊາດ. ແລ້ວກະທາງໜ້ານີ້ເປັນໂຮງໝໍແຂວງສະຫວັນນະເຂດ ທາງໜ້າເນາະ. ດຽວເຮົາຊິໄປອັນນັ້ນ ເຮົາຊິແວ່ເຂົ້າຮ້ານແປງໂທລະສັບຢູ່ບ່ອນໃດເດ້? ໂອເຄ ໂອເຄ ດຽວຮັບຊົມນຳກັນພີ່ນ້ອງເອີຍ. ເຮົາກະຖ້າເບິ່ງຕອນຮອດ ໃກ້ຊິຮອດຮ້ານໂທລະສັບແລ້ວ ຊິຖ່າຍອີກບັດນີ້. ໂອເຄພີ່ນ້ອງ ຕອນນີ້ໃກ້ຊິຮອດແລ້ວ. ເຮົາຂີ່ເສັ້ນເກົ່າຫັ້ນລະ ຂີ່ລົງມາທາງໂຮງໝໍຫັ້ນແຫຼະພີ່ນ້ອງ. ມັນຊິມີທາງແວ່ ພາເບິ່ງຂວາມືຄືວ່າ ຊ້າຍເນາະ ຊ້າຍມືນີ້ພີ່ນ້ອງ. ເຮົາເບິ່ງນຳກັນນະ ຊ້າຍມືຫຼືຂວາມື. ດຽວໆ ແມ່ນບໍ່ ບ່ອນລົດຫັ້ນແວ່ ເບິ່ງຊ້າຍມືພີ່ນ້ອງ. ໂອເຄ ຖືວ່າຮອດແລ້ວ ຮ້ານພິດສະໄໝ ຮ້ານທີ່ວ່າເພິ່ນນຳເຄື່ອງມາແຕ່ໄທມາຂາຍເນາະພີ່ນ້ອງ. ຮ້ານນີ້ຈະອາດຈະມີອີ່ຫຍັງ ສິນຄ້າທີ່ວ່າມີຄຸນນະພາບສູງວ່າຊັ້ນຊະ, ແຕ່ວ່າລາຄານີ້ອາດຈະໜັກຢູ່ພີ່ນ້ອງເອີຍ ແພງຢູ່ເນາະ. ແຕ່ວ່າສິນຄ້າເພິ່ນຮັບປະກັນ. ໂທລະສັບບ່າວທິດກໍຊື້ຮ້ານນີ້ແຫຼະພີ່ນ້ອງເອີຍ ຮ້ານພິດສະໄໝ. ໄດ້ຮອດແລ້ວພີ່ນ້ອງ ທາງໜ້ານີ້ເລີຍເນາະ. ບ່າວທິດຊິຢຸດສ່ຳນີ້ກ່ອນພີ່ນ້ອງເອີຍ ຮອດຮ້ານແລ້ວເນາະ ຖືວ່າເປັນການແນະນຳ. ນີ້ເຮົາມາກິນເຂົ້າຢູ່ຮ້ານບຸບເຟເນາະ ຢູ່ແຖວເສັ້ນສອງເລນ ທ່ານຜູ້ຊົມ. ມາກິນເຂົ້າກິນອາຫານບຸບເຟຫຼາຍໆເລີຍ ເທິງກຸ້ງ ເທິງປາ ເທິງໄຂ່ ແລະ ຫຼາຍໆຢ່າງເນາະມື້ນີ້ເນາະ. ມາສວນນ້ຳເນາະທ່ານຜູ້ຊົມ ຢູ່ທາງກາສິໂນ ຫຼືວ່າບ່ອນຖືກກົດໝາຍເນາະ ຢູ່ທາງແຂວງສະຫວັນນະເຂດ ສປປ ລາວ. ມີສວນນ້ຳຂອງເດັກນ້ອຍທີ່ວ່າມາຫຼິ້ນມາທ່ຽວທາງແຂວງສະຫວັນນະເຂດ. ມີຫຼາຍແບບຫຼາຍຢ່າງເລີຍພີ່ນ້ອງ ຊິງຊ້າຫຍັງຕ່າງໆມີຄົບເນາະ. ຖືວ່າຄ່າປີ້ເຂົ້າເທົ່າໃດກີ້? ຮະ? ຜູ້ລະ 30 ຜູ້ລະ 30,000 ກີບ. ຜູ້ເດັກນ້ອຍບໍ່ໄລ່. ນີ້ ສວນນ້ຳ ພີ້ ທາງພີ້ ທາງນີ້ນ້ຳ ທາງພຸ້ນນ້ຳເນາະ. ອັນນີ້ຈັກແມ່ນຫຍັງອັນນີ້? ໂອ້ ຂີ່ຕົວນີ້ໄດ້ເດ້ນີ້ ເກ້ໆ. ຢູ່ສວນນ້ຳເນາະ ສວນສະໜຸກ ສວນສະໜຸກຂອງເດັກນ້ອຍ ຕ້ອງຫຼາຍຊັ້ນຫຼາຍພັກເລີຍ. ເຕະໂຕ ຜູ້ໃຫຍ່ກໍມາຫຼິ້ນໄດ້ ບໍ່ວ່າເດັກນ້ອຍ. ພຸ້ນສວນນ້ຳ ມາຮອດສວນນ້ຳແລ້ວພີ່ນ້ອງ ສວນນ້ຳເດັກນ້ອຍຫຼິ້ນນ້ຳເນາະ. ນີ້ ທາງສວນນ້ຳກາສິໂນ ກາສິໂນ. ໂອ້ ລົມແຮງເດ້ ໜາວໆເດ້ມື້ນີ້ເດ້ທ່ານຜູ້ຊົມເອີຍເນາະ.